ສະບາຍດີທ່ານຜູ້ຊົມເນາະ. ປາດ ພີ່ນ້ອງ ຕື່ນເຊົ້າຂຶ້ນມາມື້ນີ້ກະໄດ້ຍິນຄຳນ້ອຍຮ້າຍໃຫ້ແມ່ ແມ່ຍັງບໍ່ຮູ້ເລີຍພີ່ນ້ອງ ຕັ້ງແຕ່ເຊົ້າເລີຍ. ເມື່ອຄືນນີ້ກະເມົາເຫຼົ້າໝົດຄືນພີ່ນ້ອງ ຢູ່ເທິງພຸ້ນ ໝໍ້ເຟືອງກະນັນອາລະວາດໝົດຄືນອີກ. ໄປ ຄວາມທຸກຄວາມຍາກພີ່ນ້ອງ ເມື່ອຄືນນີ້ກວ່າຊິຜ່ານມາໄດ້ພີ່ນ້ອງເອີຍ. ປາດ ຈັກແມ່ນເວນແມ່ນກຳແມ່ນຫຍັງພີ່ນ້ອງເອີຍ. ໝໍ້ເຟືອງກະເພາະໝໍ້ເຟືອງແຫຼະ ເວົ້າກະບໍ່ຟັງ ກິນເຫຼົ້າຄູ່ມື້ພີ່ນ້ອງເອີຍ. ບ່າວບຸນນຳຕ້ອງໄປປົກປ້ອງພີ່ນ້ອງເອີຍ. ຊອກຫຍັງນີ້? ເຮີ້ຍ ຊອກຫຍັງ? ມີດ ໄປທີ່ໃສ? ເຫັນປະ? ມາເອົານຳອ້າຍໄປ. ຄືວ່າ ມາຊອກມີດກ່ອນເນີ. ຊອກມີດ ເຮົາຟັນຫັ້ນເຄິ່ງໜຶ່ງ. ນີ້ເອົາ ເມື່ອຄືນໄດ້ຍິນນັ້ນເມົາແທ້ວ່າ. ໄປກິນຢູ່ໃສ? ເພາະອ້າຍຫັ້ນເທິງ ກິນຢູ່ເທິງຫັ້ນ. ນ້ອງນົກ ມີອັນມີດບໍ່? ອັນໃຫ້ອັນນັ້ນແຫຼະ ມັນທາງນັ້ນນະ ໄປ ໄປ. ໄປໃຫ້ແມ່ ແມ່ບໍ່ໄດ້ເອົາ. ແລ້ວເຮົາຊອກມັນບໍ່ເຫັນ. ບໍ່ເຫັນ ບໍ່ເຫັນ ເຮົາຊອກບໍ່ ຫົວ ອ້າວ ເວົ້າແລ້ວຫົວອີກແລ້ວ. ໄປ ໄປເອົາແມ່ນົກໄປ ໄປ ໄປເອົາອີແມ່ໄປ ໄປຊອກເອົາ ໄປ ໄປ ໄປເອົາອີແມ່ນາ ເອົາໄປ ໂອ້ ໄປ ໄປ. ອີແມ່ເຂົາໄວ້ຢູ່ໃສ? ນຳແມ່ນົກຫັ້ນນາ ໄປ. ນົກຫັ້ນນີ້. ໄປຫາແມ່ຕັ້ງແຕ່ເຊົ້າເດ້ ໝໍນີ້. ໄປເລືອກເອົາມັນດວງໜຶ່ງ ເອົາໄປມ້ຽນດີໆ ວ່າຢ່າໄປເສຍໂອ. ໂອ້ຍ ເສຍໄປ ບໍ່ມີໃຫ້ຟັນ. ພາເຮົາຕາຍ ມີເອົາພາເຮົາຕາຍ. ເອົາໂຕນີ້ໄປໄວ້ທາງເດີ ເອົາມ້ຽນດີໆເດີ ໂຕນີ້. ອັນນີ້ຕິ ບໍ່ ບໍ່ ອັນນັ້ນ ເອົາ ບໍ່ແມ່ນ ບໍ່ເອົາອັນນັ້ນນະ ແລ້ວກໍໄອ້ນ້ຳເອົາໄປຝັກຢາອັນນັ້ນນະ. ເອົາໂຕນີ້ໄປທາງສວນນະ ໂຕເຮັດເສຍນະ. ນີ້ ຄ່ອຍທາງຄ່ອຍໄປເດີ ຢ່າກິນຫຼາຍວ່າລາວນະ. ເບິ່ງ ມື້ຄືນນີ້ກໍໄດ້ຍິນວ່າໄລ່ຊອກໄລ່ສ້າງນີ້. ອ້າວ ເຮົານອນແລ້ວ ເຮົາຄິດເບິ່ງແລ້ວ ເຮົານອນແລ້ວ ເຮົາຊອກເບິ່ງມີດບໍ່ມີ. ມື້ຄືນນີ້ເບິ່ງ ໄລ່ສ້າງພີ່ນ້ອງເອີຍ ແມບ ແມບ ບໍ່ນະ ຄຳນ້ອຍອັນນັ້ນເນີ. ຖິ້ມດີໆ ໂອ້ ໄປສູບແລ້ວຖິ້ມແນວນີ້. ອວຍແທ້ໂອ້. ເອີຍ ເອີຍ ເບິ່ງ ເບິ່ງ ອ້າວ ຢ່າ ຍັງເປັນເລິກເຈິກເລິກເຈິກແລ້ວ ເປັນແນວໃດ? ອັນຕະລາຍຂະໜາດພີ່ນ້ອງ ຢູ່ກັບຄວາມສ່ຽງແທ້ ໂອ້ຍ ຈັກມັນຊິມາດີມາຮ້າຍກໍບໍ່ຮູ້ເລີຍພີ່ນ້ອງເອີຍ. ເອົາມືຊ່ວຍຊອກເບິ່ງ ຊອກເບິ່ງຢູ່ໃສ? ຜູ້ໃດເອົາໄປ? ເຮີ້ຍ ຍັງບໍ່ພໍໃຈກ່ອນນະພີ່ນ້ອງເອີຍ. ຫາຍໃຫ້ແມ່ແທ້ວ່າເມື່ອກີ້ນີ້ ຄຳນ້ອຍກໍໄດ້. ເອີຍ ເຮືອນຍັງບໍ່ໄປຮົກແລ້ວ ກວດແລ້ວ ໂອ້. ອີຈອມ ອີຈອມຫັ້ນ ອີຈອມຫັ້ນເນີ ອີຈອມ ອີຈອມຫັ້ນແຫຼະ. ພີ່ນ້ອງເອີຍ ໄປເອົາຜ້າເຮົາ ຜ້າເຮົາປາຍມັນ ຜ້ານ້ອຍເທົ່ານີ້ ເຮົາວ່າບໍ່ມີແລ້ວ ເຮົາເອົາໃຫ້ລູກຊາຍ ລູກຊາຍຟັນໃຫ້. ໄປທີ່ບ່ອນເທັງ ໄປທີ່ບ່ອນເທັງຫັ້ນ. ຜູ້ໃດປາດອັນນີ້? ບໍ່ ບໍ່ແມ່ນ ອີແພດເມົາ ເຂົາກໍປາດອັນນີ້ ກໍປາດນັ້ນ. ອີແພດປາດ? ແມ່ພີ່ນ້ອງເອີຍ ຜີບ້າໄທອັນນີ້ລະເປັນແນວນີ້ແມ່. ປາດອັນນີ້ ບໍ່ແມ່ນອີແມ່ປາດເດ້. ບໍ່ ເຂົາບໍ່ປາດ ແຕ່ກໍນອນຊື່ໆແຫຼະ. ອີແພດຫັ້ນ ອີແພດ. ເນາະໆໆ ໄທນີ້ລະເປັນແນວນີ້ ປາດໝົດເລີຍພີ່ນ້ອງແມ່ ຂາດໝົດແລ້ວ ເປ້ບັກອີ່ຫຼີແມ່. ຢ່າໄປຊື້ຫຍັງໃຫ້ເຂົາເດີ ບາດນີ້ຄັນເປັນແນວນີ້ນະ. ຜີບ້າຜີບິດເອົາເຖາະວ່າ. ເອ ອັນຜູ້ໃດ ອີຈອມ ຫຼື ອີແພດ? ຈອມນີ້ຈິກຢູ່ແລ້ວ ຢູ່ນັ້ນຈິກ. ໂອ້ ແພດ ໂອ້ ແພດອັນນັ້ນ ອີຈອມກໍບໍ່ຮູ້ ອີແພດກໍບໍ່ຮູ້ເນາະ. ຊ່ອຍນີ້ເບິ່ງ ເຂົາເບິ່ງ ເຮົາຜ້ານ້ອຍ ຜ້ານ້ອຍເທົ່ານີ້. ເຈົ້າໄປບັນທຶກ ໄປບັນທຶກ ໄປຜູ້ໜຶ່ງຫັ້ນ. ຜ້າເຮົານີ້ ເຮົາໄປຊື້ຍາກແພງກໍ ເນາະ ຜ້າ ຜ້າແຫຼມ ຜ້າແຫຼມ. ຜ້າແຫຼມ ຜ້ານ້ອຍນີ້ເບົາໆ. ໂອ້ ຜ້ານ້ອຍແຫຼມເບົາ ຜ້າເດີມັນໜັກ ເນາະ. ໂອ້ຍ ແພດບໍ່ໄດ້ອຸ່ນ ຕາຍ ຕາຍກູ ເມື່ອຍ ຮ້ອນຕົ້ມຊິດ. ເພິ່ນຈົ່ມວ່າພີ່ນ້ອງ ແມ່ເຖົ້າແພດບໍ່ໄດ້ໜຶ້ງເຂົ້າຈັກເທື່ອ ມີແຕ່ລາວຕົ້ມ ມີແຕ່ລາວໜຶ້ງ ເມື່ອຍຕາຍ ຕາຍແບບນີ້ຫັ້ນນະ ລາວວ່າ. ແລ້ວກໍອັນນັ້ນເນາະ. ຄືນກະ ອ້າຍເຟືອງອາລະວາດ ພາກັນໄປກິນເຫຼົ້າກັບບ່າວນູນໄປ ພີ່ນ້ອງ ບໍ່ຊ່າງຊິວ່າເລີຍ ໄປຄູ່ມື້ ຄູ່ມື້ເລີຍ. ລົດຈັກນີ້ເອົາໄປໄວ້ຢູ່ບ້ານ ແມ່ນເອົາໄວ້ບ້ານ ເອົາໄປບ້ານແລ້ວມັນໂປດ ໄປປະໄວ້ພຸ້ນເລີຍ. ແປງມາກໍຊິເລາະ ຂະໜາດບໍ່ມີລົດຍັງໄປເລາະພີ່ນ້ອງ ຍ່າງອອກໄປເລີຍ. ເອ ຕາຍ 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 ໄປມື້ຄືນນີ້ຄຽດ ມັນຍັງຄຽດວ່າ ນັດຜູ້ສາວເພິ່ນໄປນອນຢູ່ບ້ານພັກ ແລ້ວເພິ່ນ ຜູ້ສາວເພິ່ນບໍ່ໄປຕິ ເພິ່ນຄຽດມື້ຄືນ ໄດ້ຍິນອາກ ອາກ ອາກ ອາກຢູ່ ຜູ້ຍິງບໍ່ໄວ້ໃຈ ຜູ້ຍິງເຊື່ອໃຈບໍ່ໄດ້ວ່າຊັ້ນ. ໂອ້ ຄິດໃນໃຈຢູ່ ຜູ້ຍິງກ່ອນເຂົາຊິມອບໂຕໃຫ້ໂຕເອງເນາະ ເຂົາກໍຄິດແລ້ວ ເຂົາກໍເປັນຄົນເນາະ ວ່າຜູ້ໃດຄວນ ຜູ້ໃດບໍ່ຄວນ. ເຮືອນນັ້ນເປັນຫຍັງ? ນີ້ ເອົາແມວ ປໍ ແມວ ໂອ້ ໄປເບິ່ງກັນເດີພີ່ນ້ອງ. ນີ້ໝົດ ອັນນີ້ຍັງປຽກໝົດ. ປຽກໝົດແຫຼະ. ເປັນຫຍັງ? ປໍ ນ້ຳຍ້ອຍເນີ ບໍ່ແມ່ນຕິ? ໂອ້ຍ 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 ຢູ່ເທິງນີ້ນີ້ບໍ່ປຽກເລີຍ ເນີ ປຽກແຕ່ນີ້ເນາະ. ເນາະ ພີ່ນ້ອງ ເທິງນີ້ກໍບໍ່ປຽກເລີຍ. ວ່າມັນຮົ່ວຊິເຮັດໄດ້ວະ. ສາທຸເດີ ບໍ່ເອົາຍໍອອກໄວ້ເດີ ຈະໄດ້ເຮັດຢາ ຂາຍຢາໄວໆ ຕື່ມ 2-3 ປີ ຕື່ມປີໜ້ານີ້ກໍຈະໄດ້ປ່ຽນແລ້ວນີ້ນະ ຄັນເປັນແນວນີ້ນະ ປ່ຽນເປັນສັງກະສີໃສ່ຊະ ແນວນີ້ນະ. ໄປ ກັບຊີພໍ່ກໍບອກວ່າມີຮ້ານພໍ່ຊື້ຈູດໄຟ. ໄປເອົາແຕ່ທີ່ພໍ່ບ່ອນເທິງຫັ້ນ ທີ່ພໍ່ມາດ່າເຮົາ ເຮົາລຸມນີ້ເອົາຄືນໄປ. ຜູ້ໃດ ຄຳນ້ອຍນະ ຄຳນ້ອຍມາດ່າເພິ່ນ. ເອົາ ກິນຢູ່ຫັ້ນ. ມັນຊື້ມັນແພງ ມັນເງິນບໍ່ມີໝົດ. ເດີ ນັ້ນໆ ມີຫຍັງເອີ້ນສະຫຼຸກເດີ ຫຍັງເອີ້ນສະຫຼຸກເດີ ພີ່ນ້ອງເອີຍ ນີ້ ຝົນຕົກມາອີກແລ້ວ ຝົນຄູ່ມື້ເລີຍພີ່ນ້ອງເອີຍ ໃກ້ຈະວິດແລ້ວເນາະ ບໍ່ອີກຈັກເດືອນກະວິດແລ້ວແຫຼະ ອັນນີ້ກະເດືອນ 9 ລະ 10 11 ໂອ້ 2 ເດືອນປາຍພີ່ນ້ອງເອີຍ 2 ເດືອນປາຍກະວິດລະ ເນາະ ເມື່ອຍຂະໜາດພີ່ນ້ອງ ກວ່າຈະຜ່ານແຕ່ລະຄືນ ທົ່ວສອງສາມຄືນມາລຽນຕິດໆໆໆເລີຍພີ່ນ້ອງເອີຍ ມາເຟືອງເຮັດວຽກລະ ອ້າຍເນາະ ຄັນຊິອອກໄປນອນຢູ່ບ້ານເນີ ກະເປັນຫ່ວງເຜົ່າຕອງເຫຼືອງ ຄັນບໍ່ອອກໄປເນີ ກະຊິອຶດຫຼັບອຶດນອນພີ່ນ້ອງເອີຍ ເມື່ອຍເດ້ພີ່ນ້ອງ ອຶດຫຼັບອຶດນອນນະ. ມື້ຄືນກໍມາອີກແລ້ວ ປະມານ 1 ໂມງ ໂອ້ ບໍ່ແມ່ນເດ້ ມື້ຄືນປະມານໝ່ອງ 11 ໂມງປາຍ ມື້ຄືນນີ້ນະ 11 ໂມງປາຍ ມື້ກ່ອນຫັ້ນ 1 ໂມງປາຍ 1 ໂມງກາງຄືນນະພີ່ນ້ອງເອີຍ ເດິກຫຼືບໍ່ເດິກເບິ່ງເອົາ. ມື້ຄືນນີ້ປະມານ 11 ໂມງປາຍນີ້ແຫຼະ ມາບ່າວບຸນນຳກໍ ໂອ້ຍ ນອນ ບໍ່ຮູ້ວ່າຫຼັບຕອນໃດເລີຍ ເບິ່ງໂມງກໍ 1 ໂມງ 2 ໂມງໄປ ເມື່ອຍຂະໜາດພີ່ນ້ອງເອີຍ ດີແຕ່ບໍ່ໄດ້ເຮັດວຽກເຮັດງານ ດີແຕ່ຖືກຕອນພັກຜ່ອນ ຖືກຕອນບໍ່ມີວຽກຫຼາຍເນາະ. ຊັ້ນນີ້ຕາຍວ່າສຸຂະພາບເດ້ພີ່ນ້ອງເອີຍ ເວົ້າເລື່ອງອຶດຫຼັບອຶດນອນເນາະ. ຖືວ່າແນວນັ້ນລະພີ່ນ້ອງເອີຍ ຕົວຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ບ່າວບຸນນຳຈະດູແລ ແລະ ປົກປ້ອງເຜົ່າຕອງເຫຼືອງໃຫ້ດີທີ່ສຸດພີ່ນ້ອງເອີຍ ບໍ່ໃຫ້ຜູ້ໃດມາທຳລາຍເນາະ. ລໍລຸ້ນກັນ ມື້ນີ້ກໍເປັນມື້ທີ່ບ່າວໄລອອກໂຮງໝໍ ແລ້ວກະທາງເຈົ້າໜ້າທີ່ເພິ່ນໄປສືບສວນສອບສວນເນາະ ແລ້ວກະຕິດຕາມຕອນຕໍ່ໄປເດີພີ່ນ້ອງເດີເນາະ. ບ່າວດຳກໍມອບໃຫ້ທາງເຈົ້າໜ້າທີ່ເປັນທີ່ຮຽບຮ້ອຍແລ້ວ ເພິ່ນກໍໂທປະສານມາເນາະ ມື້ວານນີ້ພີ່ນ້ອງເອີຍ. ຄລິບນີ້ບ່າວດຳຂໍອະນຸຍາດກ່າວຄຳວ່າ ສະບາຍດີ.